ເຈົ້າບໍ່ໄດ້ມາໄກຂະໜາດນີ້ ເພື່ອເຈົ້າຈະມາຢຸດຢູ່ຈຸດໆນີ້. ຫຼາຍຄົນເຮັດທຸລະກິດມາຫຼາຍປີ ກໍເລີ່ມເບື່ອ, ເລີ່ມເມື່ອຍ, ເລີ່ມທໍ້ ແລະ ຮູ້ສຶກວ່າໂລກໜ່ວຍນີ້ມັນປັບຕົວໄວເກີນໄປ ແລະ ຮູ້ສຶກວ່າໂລກໜ່ວຍນີ້ມັນປ່ຽນແປງໄວຫຼາຍ ແລະ ເຈົ້າກໍຮູ້ສຶກວ່າເຈົ້າປັບຕົວຊ້າກວ່າຄົນອື່ນ. ບໍ່ວ່າໃນມື້ນີ້ເຈົ້າກຳລັງຈະເຮັດຫຍັງຢູ່, ບໍ່ວ່າເຈົ້າຈະຮູ້ສຶກແບບໃດ, ບໍ່ວ່າເຈົ້າຈະຄິດແບບໃດ, ຂໍໃຫ້ເຈົ້າຮູ້ເອົາໄວ້ເລີຍວ່າ ສິ່ງທີ່ພາເຈົ້າມາຢູ່ໃນຈຸດໆນີ້ ມັນກຳລັງຈະພາເຈົ້າໄປຕໍ່ໃນຈຸດທີ່ດີກວ່າເດີມ. ສິ່ງທີ່ເຈົ້າມີຢູ່ເປັນຢູ່ໃນຕອນນີ້ ມັນຄືປະສົບການທີ່ມີລາຄາແພງທີ່ສຸດ. ຈົ່ງເບິ່ງຫາສິ່ງໃໝ່ໆ, ຈົ່ງພາຕົວເອງໄປຮຽນຮູ້ສິ່ງໃໝ່ໆ, ເພີ່ມທັກສະໃຫ້ກັບຕົວເອງ ແລະ ຈົ່ງພາຕົວເອງໄປຢູ່ໃນສັງຄົມທີ່ຄິດວ່າແມ່ນສຳລັບເຈົ້າ, ສັງຄົມທີ່ຄົນມີຝັນ, ມີໄຟ, ມີຄວາມມຸ່ງໝັ້ນ. ແລະ ເຈົ້າຮູ້ບໍ່ວ່າ ສຸດທ້າຍແລ້ວ ຊີວິດຂອງຄົນເຮົາເກີດມາເພື່ອເຕີບໃຫຍ່. ມື້ໃດທີ່ເຈົ້າບໍ່ເຕີບໂຕ, ນັ້ນເທົ່າກັບວ່າເຈົ້າກຳລັງຢຸດຍ່າງກ້າວໄປຂ້າງໜ້າ, ເຈົ້າກຳລັງປ່ອຍໃຫ້ຕົວເອງຖອຍຫຼັງ. ຈົ່ງເຊື່ອໄວ້ເລີຍວ່າສິ່ງທີ່ດີລໍຖ້າເຈົ້າຢູ່ຂ້າງໜ້າສະເໝີ ແລະ ເຈົ້າກໍເປັນຄົນທີ່ເກັ່ງຫຼາຍກວ່າທີ່ເຈົ້າຄິດ.